to real estate success with Rents by Property Channel. ສະໜັບສະໜູນໂດຍເສືອໂຄງໃນໄຟ ເຄື່ອງຄົບແຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫົມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າມີສີ່ຄຳແນະນຳຈາກນາຍໜ້າລຸ້ນອ້າຍ ທີ່ຢາກໃຫ້ນາຍໜ້າລຸ້ນນ້ອງຮູ້ຢູ່ ມີສີ່ຢ່າງ. ສີ່ຄຳແນະນຳຂອງນາຍໜ້າອະສັງຫາເປັນແນວໃດເຈົ້າ? ຢ່າງທີໜຶ່ງ ກໍແມ່ນຢາກແນະນຳໃຫ້ລຸ້ນນ້ອງເນາະ ຜູ້ທີ່ເຮັດອະສັງຫາລິມະຊັບຫັ້ນເນາະ ຜູ້ໃດທີ່ຍັງບໍ່ທັນໄປຈົດທະບຽນໃນຮູບແບບເປັນບໍລິສັດ ກໍຂໍໃຫ້ໄປຈົດທະບຽນນຳກົມທະບຽນເນາະ ຂອງກະຊວງອຸດສາຫະກຳ ແລະ ການຄ້າ ແລ້ວກໍຕ້ອງໄດ້ໄປຂໍອະນຸຍາດດຳເນີນທຸລະກິດຈາກກົມທີ່ດິນຂອງກະຊວງຊັບພະຍາກອນສິ່ງແວດລ້ອມ. ຄຳແນະນຳທີສອງ ກໍແມ່ນວ່າ ເວລາເຮົາໄປບໍລິການລູກຄ້າ ກໍໃຫ້ເປັນຢ່າງມືອາຊີບ. ຄຳແນະນຳທີສາມ ກະເວລາໄປບໍລິການແລ້ວ ກະໃຫ້ມີຈັນຍາບັນເນາະ ມີລະບຽບ ແລ້ວກະໃຫ້ກຽດເຊິ່ງກັນແລະກັນ ໂດຍສະເພາະແມ່ນຄູ່ຮ່ວມທຸລະກິດອະສັງຫາໃນຂະແໜງການດຽວກັນນັ້ນແຫຼະເນາະ ເພາະວ່າພວກເຮົາຈະຕ້ອງໄດ້ຮຽນຮູ້ວິທີການເຮັດວຽກຮ່ວມກັນຢູ່ໃນສັງຄົມ. ຄຳແນະນຳທີສີ່ ກະຢາກໃຫ້ບັນດານ້ອງໆ ຫຼືວ່າບໍລິສັດຂອງໝູ່ເພື່ອນເຮົາທີ່ເຮັດກ່ຽວກັບບໍລິການອະສັງຫານີ້ເນາະ ມາເປັນສະມາຊິກຂອງສະມາຄົມອະສັງຫາ ເຊິ່ງສະມາຄົມອະສັງຫານີ້ກະໄດ້ຮັບຮອງຢ່າງເປັນທາງການແລ້ວເນາະ. ກະຂໍໃຫ້ບັນດາທ່ານຄົນອະສັງຫາໃຫ້ຕິດຕາມຊ່ອງຂອງຂ້າພະເຈົ້າ ເພຈຂອງພວກເຮົາເນາະ ເພາະວ່າພວກເຮົາຈະມີຂ່າວຄາວອັບເດດນະໂຍບາຍ ຫຼືວ່າໂອກາດດີໆ ພວກເຮົາຈະມາແລກປ່ຽນກັບບັນດາທ່ານ. ອັນນີ້ກະເປັນສີ່ຫົວຂໍ້ທີ່ນາຍໜ້າອະສັງຫາລຸ້ນອ້າຍ ຢາກໃຫ້ນາຍໜ້າອະສັງຫາລຸ້ນນ້ອງຮູ້ ແລະກະປະຕິບັດ. ຢ່າລືມກົດຕິດຕາມຊ່ອງຂອງຂ້າພະເຈົ້າ ເພື່ອໃຫ້ກຳລັງໃຈຂ້າພະເຈົ້າ ແລະກະທີມງານສ້າງສິ່ງດີໆໃຫ້ກັບສັງຄົມລາວ. ດຽວພົບກັນໃນຄລິບຕໍ່ໄປ. ສະບາຍດີ. ສະໜັບສະໜູນໂດຍເສືອໂຄງເຫຼັກໄຟ ເພື່ອນຄູ່ໃຈຂອງຄົນສຳເລັດ. ມີຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ. Rents by Property. The leading property agency in Laos.